ຮອງປະທານປະເທດ ໄດ້ເນັ້ນໜັກຫຼາຍບັນຫາສຳຄັນຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກ ກະຊວງກະສິກຳ ແລະ ສິ່ງແວດລ້ອມ ຄັ້ງທີ 7. ໃນໂອກາດທີ່ປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ຄັ້ງທີ 7 ໃນລະຫວ່າງວັນທີ 27 ຫາ 28 ຕຸລາ 2025 ທີ່ຫ້ອງວ່າການສູນກາງພັກ, ທ່ານໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ກອງປະຊຸມ. ໂດຍກ່ອນອື່ນໝົດ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກຊຸດເກົ່າ ທີ່ໄດ້ນຳພາຊີ້ນຳສະມາຊິກພັກ, ພະນັກງານ, ພະນັກງານອົງການຈັດຕັ້ງມະຫາຊົນ ປະຕິບັດໜ້າທີ່ການເມືອງ ແລະ ຍາດໄດ້ຜົນງານໃນຫຼາຍໆດ້ານ. ຄຽງຄູ່ກັນນັ້ນ, ທ່ານຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນຂໍ້ຄົງຄ້າງ, ເຊິ່ງໄດ້ຮຽກຮ້ອງໃຫ້ຄະນະພັກຊຸດໃໝ່ ນຳໄປເປັນທິດນຳ ແລະ ຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດບັນດາໜ້າວຽກໃຫ້ປາກົດຜົນເປັນຈິງ. ໃນນີ້ທ່ານຍັງໄດ້ເນັ້ນໜັກໃຫ້ຄະນະສະມາຊິກພັກທັງໝົດ ພາຍໃນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຫຼາຍບັນຫາທີ່ສຳຄັນ, ໂດຍສະເພາະແມ່ນວຽກງານການຄ້ຳປະກັນຄວາມໝັ້ນຄົງດ້ານສະບຽງອາຫານ ແລະ ໂພຊະນາການ ໃຫ້ຮັບປະກັນໄດ້ຕາມທິດເພິ່ງຕົນເອງ, ການຜະລິດ ແລະ ປຸງແຕ່ງກະສິກຳ ແລະ ປ່າໄມ້ເປັນສິນຄ້າໃຫ້ຫຼາກຫຼາຍຂຶ້ນກວ່າເກົ່າ, ເພີ່ມມູນຄ່າການສົ່ງອອກໃຫ້ສູງຂຶ້ນ, ການຄຸ້ມຄອງປົກປັກຮັກສາ ແລະ ນຳໃຊ້ປ່າໄມ້ ໃຫ້ຮັບປະກັນອັດຕາການປົກຫຸ້ມປ່າໄມ້ ແລະ ຈັດຕັ້ງປະຕິບັດນິຕິກຳກ່ຽວກັບປ່າໄມ້ຢ່າງເຂັ້ມງວດ, ຄຽງຄູ່ກັບການພັດທະນາປະເທດຊາດ, ແຕ່ຍັງຄົງໄວ້ດ້ານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ການຈັດສັນ ແລະ ຄຸ້ມຄອງທີ່ດິນ ໃຫ້ສືບຕໍ່ຜັນຂະຫຍາຍແຜນແມ່ບົດຈັດສັນທີ່ແຫ່ງຊາດ, ເລັ່ງການອອກໃບຕາດິນ ແລະ ການຮັບຮູ້ສິດການນຳໃຊ້ທີ່ດິນຂອງປະຊາຊົນທີ່ອາໄສຢູ່ໃນສາມປະເພດປ່າ, ພ້ອມທັງໃຫ້ເອົາໃຈໃສ່ປະສານກັບພາກສ່ວນທີ່ກ່ຽວຂ້ອງ ໃນການບໍລິຫານ ແລະ ຈັດການນ້ຳ, ຮັບປະກັນຕ້ານແລ້ງຕ້ານຖ້ວມ, ການປົກປັກຮັກສາສິ່ງແວດລ້ອມ, ຕ້ອງໄດ້ລົງເລິກການພັດທະນາ ແລະ ເປັນເຈົ້າການຊຸກຍູ້ຜັນຂະຫຍາຍຕາມທິດສີຂຽວ ແລະ ຍືນຍົງ ແລະ ຊົນນະບົດ, ຕິດພັນກັບການລຶບລ້າງຄວາມທຸກຍາກ, ຕ້ອງຖືເອົາການຜະລິດກະສິກຳເປັນໃຈກາງຂອງການພັດທະນາ ແລະ ຮັບປະກັນຄວາມຍືນຍົງ. ຈາກນັ້ນກໍເນັ້ນໜັກຕໍ່ຄະນະພັກຊຸດໃໝ່ ໃຫ້ຕັ້ງໜ້ານຳພາຊີ້ນຳການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ ໃຫ້ເປັນແຜນງານໂຄງການ ແລະ ສ້າງເປັນນິຕິກຳລະອຽດ, ໃຫ້ແບ່ງວຽກແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກ, ຄະນະປະຈຳພັກໃຫ້ລະອຽດ, ຈະແຈ້ງ, ຕ້ອງຍຶດໝັ້ນ ແລະ ປະຕິບັດຢ່າງເຂັ້ມງວດຫຼັກການລວມສູນປະຊາທິປະໄຕ, ມີຄວາມຮັບຜິດຊອບໂດຍກົງຕໍ່ຜົນໄດ້ຜົນເສຍຂອງວຽກງານທີ່ຖືກມອບໝາຍ, ຕ້ອງສືບຕໍ່ຕັ້ງໜ້າການຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ເປັນແບບຢ່າງນຳໜ້າດ້ານຄວາມຈົງຮັກພັກດີ ແລະ ຄວາມຊື່ສັດບໍລິສຸດຕໍ່ອຸດົມການຂອງພັກ ແລະ ຜົນປະໂຫຍດຂອງປະເທດຊາດ, ສືບຕໍ່ເສີມຂະຫຍາຍມູນເຊື້ອແຫ່ງຄວາມສາມັກຄີ, ຄວາມເປັນເອກະພາບພາຍໃນ ແລະ ຄວາມສາມັກຄີກັບທຸກພາກສ່ວນໃຫ້ແໜ້ນແຟ້ນ ແລະ ອື່ນໆ. ພ້ອມນັ້ນ, ທ່ານຍັງໄດ້ຮຽກຮ້ອງມາຍັງສະມາຊິກພັກທັງໝົດ ພາຍໃນອົງຄະນະພັກ ຈົ່ງພ້ອມກັນເຊີດຊູສະຕິປັນຍາ ແລະ ຄວາມຮັບຜິດຊອບ ເພື່ອເຮັດຫຼໍ່ໜ້າທີ່ການເມືອງຂອງຕົນ ແລະ ເຮັດໃຫ້ການຈັດຕັ້ງພັກແຕ່ລະຂັ້ນມີຄວາມປອດໃສເຂັ້ມແຂງໜັກແໜ້ນຢ່າງແທ້ຈິງ.